ສືບຕໍ່ມື້ທີ 19 ຂອງເຮົາເນາະທຸກຄົນເນາະ. ມາ ນີ້ເຮົາຈະເອົາງົບອອກມາຢູ່ທີ່ 200 USDT ເນາະທຸກຄົນເນາະ. ເພາະວ່າມື້ນີ້ເຮົາກະຈະມາແກ້ພອດເນາະທຸກຄົນເນາະ, ສືບຕໍ່ແກ້ພອດເນາະ, ກະຖືວ່າເປັນການເກັບພອດນັ້ນແຫຼະ. ແຕ່ວ່າມື້ວານນີ້ເຮົາຕິດລົບຢູ່ທີ່ 200 USDT ເນາະ. ດຽວມື້ນີ້ເຮົາຈະມາແກ້ພອດຕິດລົບຂອງເຮົາຄືນເນາະ ວ່າເຮົາຈະສາມາດແກ້ໄດ້ບໍ່ເນາະທຸກຄົນເນາະ. ວານນີ້ ມື້ກ່ອນເນາະ ບໍ່ແມ່ນວານນີ້ເນາະ, ເນື່ອງຈາກວ່າບ່າວເລັງກໍບໍ່ໄດ້ເທຣດເນາະ, ໃນມື້ວານນີ້ບໍ່ໄດ້ເທຣດ, ເທຣດມື້ກ່ອນເນາະ, ມື້ທີ 18 ມື້ນີ້ເປັນມື້ທີ 19 ເນາະ. ກໍເນື່ອງຈາກວ່າໄປຫຼົກແຂ້ວເນາະທຸກຄົນເນາະ, ຫຼົກແຂ້ວຊາວ ກໍເລີຍວ່າເຈັບເນາະ. ປັດຈຸບັນນີ້ກໍຍັງເວົ້າແບບບໍ່ຊັດເຈນເນາະ, ແຕ່ວ່າໂດຍລວມກໍຢາກຈະມາເກັບພອດໃຫ້ກັບທຸກຄົນໄດ້ເບິ່ງນຳກັນເນາະທຸກຄົນເນາະ. ອໍເດີແລກເນາະ ມາ ເຮົາຈະເຂົ້າຢູ່ທີ່ອໍເດີບາຍຂຶ້ນໄປເນາະທຸກຄົນເນາະ, ເພາະວ່າເປັນຈັງຫວະທີ່ແຮງຊື້ເຂົ້າມາເນາະ ຄ່ອນຂ້າງວ່າຫຼາຍໃນຈຸດໆນີ້ເນາະ, ເຮົາກໍເລີຍວ່າທຳການກົດຊື້ຂຶ້ນໄປເນາະ. ທີນີ້ເຮົາກໍມາລຸ້ນເບິ່ງນຳກັນເນາະວ່າ ມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ. ຖ້າຂຶ້ນໄດ້ກໍຖືວ່າເຮົາມີກຳໄລເນາະ, ແຕ່ຖ້າຫາກວ່າຂຶ້ນບໍ່ໄດ້ກໍຖືວ່າເຮົາຈະຕິດລົບເນາະ. ອໍເດີແລກນີ້ຂຶ້ນໄດ້ບໍ່ ຂຶ້ນໄດ້ບໍ່? ອໍເດີແລກຂອງເຮົາຈະເປັນອໍເດີທີ່ວ່າບໍ່ຄ່ອຍໝານເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົານັ້ນປຶບ ເຮົາກໍຈະປັບເງິນເນາະທຸກຄົນເນາະ, ເຮົາຈະປັບເງິນຂຶ້ນໄປເນາະ. ທີນີ້ເຮົາມາເບິ່ງນຳກັນເນາະທຸກຄົນເນາະວ່າ ໃນອໍເດີຖັດໄປນີ້ເຮົາຈະວິນບໍ່ເນາະ. ມາ ດຽວເຮົາຈະລໍຊ່ວງທ້າຍເນາະ, ເຮົາຈະທຳການເຂົ້າອໍເດີເນາະ. ໂອເຄເນາະ, ສຳລັບອໍເດີນີ້ແມ່ນເຮົາຂາຍໄປບັດໜຶ່ງເນາະ. ທີນີ້ເຮົາມາລຸ້ນເບິ່ງນຳກັນເນາະວ່າ ມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ຖ້າລົງມາໄດ້ກໍຖືວ່າເຮົາສາມາດທຳກຳໄລໄດ້ເນາະ, ແຕ່ຖ້າຫາກວ່າລົງບໍ່ໄດ້ກໍຖືວ່າເສຍເນາະ. ແຕ່ວ່າໜ້າຈະບໍ່ມີບັນຫາເນາະທຸກຄົນເນາະ ສຳລັບອໍເດີນີ້ເນາະ. ເວົ້າໄປແດ່ ເຈັບແຂ້ວແດ່ທຸກຄົນເນາະ, ກະຫຼົກມື້ວານນີ້ເນາະ. ມື້ວານນີ້ແມ່ນປາກບໍ່ໄດ້ເລີຍ ເພາະວ່າສີດຢາຊາເຂົ້າໄປເນາະ, ຢາມຶນເຂົ້າໄປ ມັນມຶນປາກ ແບບຄວບຄຸມປາກບໍ່ໄດ້. ໂອເຄເນາະ, ເຮົາວິນແລ້ວກໍໄດ້ທັງຕົ້ນທຶນ ແລ້ວກໍກຳໄລກັບຄືນມາເນາະທຸກຄົນເນາະ. ສະນັ້ນ ເຮົາຈະໄປໃນອໍເດີຖັດໄປເນາະທຸກຄົນເນາະ. ສຳລັບອໍເດີນີ້ ຂາຍດີກວ່າເນາະ. ເຮົາມາລຸ້ນເບິ່ງນຳກັນເນາະທຸກຄົນເນາະວ່າ ອໍເດີນີ້ເຮົາຈະສາມາດສ້າງກຳໄລໄດ້ບໍ່ເນາະ. ທີແລກ ບ່າວເລັງມີຄວາມຄິດວ່າຢາກຈະກົດຊື້ຂຶ້ນໄປເນາະ, ແຕ່ວ່າຮູ້ສຶກວ່າທຽບກຣາຟເນາະ ໃສ່ກັບແທ່ງທຽນ 1 ນາທີເນາະ, ເຮົາຮູ້ສຶກວ່າແຮງຂາຍຍັງຄົງຫຼາຍຢູ່ ກໍເລີຍວ່າກົດຂາຍອໍເດີນີ້ເນາະ. ໂອເຄ ວິນໄປເນາະ, ກໍຖືວ່າມີກຳໄລໄປເນາະທຸກຄົນເນາະ. ຕອນນີ້ກຳໄລຂອງເຮົາແມ່ນ 18.5 USDT ເນາະ ສຳລັບກຳໄລຂອງເຮົາຕອນນີ້ເນາະ. ແຕ່ເປົ້າໝາຍຂອງເຮົາຄືຫຍັງ? ຄື 100 ແມ່ນບໍ່ເນາະ? ສະນັ້ນເຮົາຈະລໍເຂົ້າອໍເດີເນາະ. ໂອເຄເນາະ ເພາະວ່າ ໂອ້ໂຫ ຈັງຫວະນີ້ແຮງຂາຍກໍຖືວ່າກຳລັງເຂົ້າມາງາມເນາະ. ທີນີ້ເຮົາມາລຸ້ນເບິ່ງນຳກັນວ່າແທ່ງນີ້ມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ຖ້າລົງມາໄດ້ນີ້ກໍຖືວ່າວິນງາມໆເນາະ, ແຕ່ຖ້າລົງບໍ່ໄດ້ກໍຖືວ່າເຮົາກໍປັບເງິນຂຶ້ນໄປເນາະທຸກຄົນເນາະ. ຕອນນີ້ກໍຖືວ່າມັນຍັງຄົງລົງມາຢູ່ເນາະ. ດຽວເຮົາມາລຸ້ນເບິ່ງນຳກັນເນາະທຸກຄົນເນາະ. ນິ່ງໆກ່ອນ. ໂອເຄ ຕອນນີ້ວິນໄດ້ກຳໄລ 28 ເນາະ 28 ແຕ່ວ່າເປົ້າໝາຍຂອງເຮົາຄື 100 USDT ຍັງໄກຢູ່ເນາະທຸກຄົນເນາະ. ເວົ້າໄປຄໍແຫ້ງໄປ ຕ້ອງເຕີມນ້ຳໄປເນາະ. ສຳລັບອໍເດີນີ້ເນາະ. ໂອເຄເນາະ ຕອນນີ້ເຮົາຂາຍຕາມຢູ່ເນາະທຸກຄົນເນາະ ເຮົາກຳລັງຕາມຂາຍມາຢູ່ເນາະ. ດຽວເຮົາມາເບິ່ງນຳກັນເນາະວ່າ ອໍເດີນີ້ເຮົາຈະວິນບໍ່ເນາະ ຫຼືວ່າເຮົາຈະບໍ່ວິນເນາະ. ປັດຈຸບັນນີ້ກໍຖືວ່າຍັງຄົງເປັນຂາລົງງາມໆຢູ່. ອ້າວ ບໍ່ຟ້າວພັກໂຕເທື່ອເນາະ. ເອົາ ລຸ້ນນຳກັນທຸກຄົນເນາະວ່າເຮົາຈະວິນບໍ່ເນາະ ສຳລັບ ໂອ້ຍ ໂອ້ໂຫ ມື້ກ່ອນນີ້ເນາະທຸກຄົນເນາະ ເບິ່ງເຈີຕະຫຼາດ 1 ວິເນາະ ເສຍ ພອດແຕກໄປ 200 USDT ເນາະ ຖືວ່າຍັງຄົງເປັນກຳໄລເນາະ. ແຕ່ວ່າມື້ນີ້ເຮົາກໍຈະມາເກັບຄືນ ທີ່ວ່າເຮົາແຕກໄປ ແຕ່ເຮົາຈະບໍ່ໄດ້ເກັບຄືນ 200 ເນາະ ເຮົາຈະມາເກັບຄືນເທື່ອລະ 100 ເນາະ. ອັນນີ້ຄືຄວາມເສຍປຽບເວລາທີ່ວ່າເຮົາເທຣດເນາະ ເພາະວ່າການທີ່ເຮົາມີເປົ້າໝາຍຊັດເຈນເນາະ ມັນກໍອາດຈະເຮັດໃຫ້ເຮົາຢູ່ໄດ້ໃນໄລຍະຍາວເນາະ. ສຳລັບອໍເດີນີ້ເນາະ ກໍຖືວ່າເຮົາກົດຊື້ຂຶ້ນໄປເນາະທຸກຄົນເນາະ. ແຮງ ເອີ້ນວ່າເຮົາສັງເກດເບິ່ງວ່າ ໂອ້ ແທ່ງທຽນມີແຮງຊື້ເຂົ້າມາເນາະ ແຕ່ວ່າກະລຸ້ນເບິ່ງນຳກັນເນາະວ່າມັນຈະຂຶ້ນໄປໄດ້ບໍ່ເນາະ. ຄືເປັນຫຍັງເນາະ ເລັ່ງຈຶ່ງເລືອກທີ່ຈະເກັບແບບນີ້ເນາະ? ເພາະວ່າການທີ່ເຮົາເກັບແບບນີ້ເນາະ ມັນຈະເຮັດໃຫ້ເຮົາຢູ່ແບບໄລຍະຍາວໄດ້ເນາະ. ການທີ່ເຮົາຫວັງຈະເອົາມື້ດຽວ ແບບຈະໃຫ້ມັນລວຍມື້ດຽວນີ້ ມັນຄົງຈະເປັນໄປໄດ້ຍາກເນາະທຸກຄົນເນາະ. ບໍ່ຂຶ້ນເສີຍເນາະ. ຕອນນີ້ແມ່ນເຮົາມາອໍເດີທີສາມເນາະທຸກຄົນເນາະ. ດຽວອໍເດີນີ້ເຮົາຈະໄດ້ໄປ 50 USDT ເນາະ. ມາເບິ່ງນຳກັນເນາະວ່າ ມັນຈະເຮັດໃຫ້ເຮົາວິນໄດ້ບໍ່ເນາະ. ສຳລັບອໍເດີນີ້ເນາະ ລຳບາກໃຈເນາະ ບາຍບາດໜຶ່ງເລີຍມາເນາະ. ອໍເດີນີ້ກໍຖືວ່າເປັນອໍເດີທີ່ວ່າເຮົາຄ່ອນຂ້າງວ່າລຳບາກໃຈເນາະທຸກຄົນເນາະ ກໍເລີຍວ່າທຳການກົດຊື້ຂຶ້ນໄປ ແຕ່ໃນປັດຈຸບັນນີ້ກໍຖືວ່າມັນຍັງຄົງປັບໂຕລົງມາຢູ່ເນາະທຸກຄົນເນາະ. ມາລຸ້ນເບິ່ງນຳກັນວ່າມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ. ຖ້າຂຶ້ນບໍ່ໄດ້ກໍຖືວ່າເຮົາຈະມີຄວາມກົດດັນເພີ່ມຂຶ້ນເນາະ ເພາະວ່າເຮົາກະເອີ້ນວ່າຈະຕ້ອງໄດ້ໄປອໍເດີສຸດທ້າຍເນາະ. ບໍ່ວ່າມື້ນີ້ຈະພອດແຕກຄືມື້ກ່ອນອີກເນາະທຸກຄົນເນາະ. ຖ້າພອດແຕກອີກນີ້ກໍຖືວ່າຈະແຕກ 200 ພຸ້ນໃດເນາະ. ມາ ອໍເດີສຸດທ້າຍນີ້ເປັນອໍເດີ all in ເນາະ ແຕ່ວ່າໂດຍລວມອັນນີ້ກໍຍັງຄົງເປັນກຳໄລຢູ່ເນາະທຸກຄົນເນາະ. ສຳລັບອໍເດີນີ້ເນາະທຸກຄົນ ເຮົາຈະຜ່ານໄປເນາະ ເພາະວ່າເອີ້ນວ່າແຮງຂາຍເນາະທຸກຄົນເນາະ ແຮງຂາຍຍັງຄົງຜັກດັນລົງມາ ແຕ່ວ່າໃນໃຈເຮົານີ້ຢາກກົດຊື້ເນາະ. ແຕ່ວ່າໂດຍລວມເຮົາກໍຢ້ານມັນຈະລົງໄປເນາະ ກໍເລີຍວ່າ ຕ້ອງລໍກ່ອນ ເຮົາບໍ່ໄດ້ອອກອໍເດີ ກໍຖືວ່າບໍ່ເສຍຫາຍເນາະທຸກຄົນເນາະ. ເຮົາຈະລໍໄປຈົນກວ່າເຮົາຈະໄປເຈີຕະຫຼາດທີ່ວ່າເຮົາພໍໃຈເນາະທຸກຄົນເນາະ ແລ້ວເຮົາຈຶ່ງຈະທຳການກົດຊື້ເນາະທຸກຄົນເນາະ. ໃນລະຫວ່າງນີ້ເຮົາກໍຈະລໍໄປກ່ອນເນາະທຸກຄົນເນາະ. ມາ ດຽວເຮົາມາເບິ່ງອໍເດີນີ້ນຳກັນເນາະທຸກຄົນເນາະ ກໍຖືວ່າເປັນຈັງຫວະທີ່ເຮົາລໍມາຄ່ອນຂ້າງວ່າຈະດົນເຕີບເນາະທຸກຄົນເນາະ ເພາະວ່າເຮົາບໍ່ໄດ້ເຂົ້າອໍເດີເນາະ. ດຽວເຮົາມາເຂົ້າອໍເດີນີ້ນຳກັນເນາະ. ໂອເຄເນາະ ເຮົາກົດເຂົ້າໄປທີ່ອໍເດີບາຍເນາະທຸກຄົນເນາະ ກໍຖືວ່າເຮົາລໍມາເປັນໄລຍະເວລາທີ່ດົນພໍສົມຄວນເນາະ ກໍຈົນມາເຈີອໍເດີນີ້ ກໍເລີຍວ່າໄດ້ເຂົ້າໃນອໍເດີນີ້ເນາະ ເພາະວ່າເລັ່ງກະໄດ້ປິດຄລິບເນາະ ແລ້ວກໍເປີດຂຶ້ນມາໃໝ່ເນາະທຸກຄົນເນາະ ເພາະວ່າມັນຈະເປັນອໍເດີທີ່ວ່າໄລຍະຍາວເນາະ ຄລິບຂອງເຮົາມັນຈະຍາວເກີນໄປເນາະ ຄວາມຈຳມັນກໍຈະບໍ່ພໍເນາະ ເນາະ. ໂອ້ ກັ້ນໃຈນຳເນາະທຸກຄົນເນາະ ຄິດວ່າຊິບໍ່ວິນລະເນາະ ອໍເດີນີ້ເນາະ ຂຶ້ນໄປຍາວກໍຍັງວ່າດິ່ງລົງມາເນາະ ທັງໆທີ່ວ່າເປັນເທຣນຂາຂຶ້ນຕີດັກເນາະທຸກຄົນເນາະ ກໍຍັງວ່າເກືອບທີ່ຈະລົງມາເນາະ. ໂອເຄເນາະ ມາ ດຽວເຮົາຈະກ້າວເຂົ້າໄປ ເພາະວ່າເປົ້າໝາຍຂອງເຮົາຄື 100 ເນາະ ກໍຖືວ່າຕອນນີ້ຍັງໄປບໍ່ທັນຮອດ 100 ເນາະ. ດຽວອໍເດີນີ້ເນາະ ເຮົາຈະເຂົ້າໄປທີ່ອໍເດີບາຍບາດໜຶ່ງເນາະທຸກຄົນເນາະ ເພາະວ່າເປັນຈັງຫວະທີ່ວ່າແຮງຊື້ເຂົ້າມາຄ່ອນຂ້າງວ່າຈະຫຼາຍ ແລ້ວອໍເດີອັນນີ້ກໍຖືວ່າມີໂອກາດທີ່ຈະວິນເນາະ. ແຕ່ວ່າກໍບໍ່ມີອີ່ຫຍັງທີ່ມັນແນ່ນອນເນາະທຸກຄົນເນາະ. ສະນັ້ນເຮົາກໍມາລຸ້ນເບິ່ງນຳກັນເນາະທຸກຄົນເນາະ ວ່າອໍເດີນີ້ມັນຈະຂຶ້ນໄປໃຫ້ເຮົາໄດ້ບໍ່ເນາະ. ຖ້າຂຶ້ນໄປໄດ້ກໍຖືວ່າເຮົາຈະວິນເນາະ, ແຕ່ຖ້າຂຶ້ນບໍ່ໄດ້ກໍຖືວ່າເສຍແນ່ນອນເນາະທຸກຄົນ ອໍເດີນີ້ເນາະ. ໜ້າຈະບໍ່ວິນເນາະ. ໂອເຄ ບໍ່ເປັນຫຍັງເນາະ. ບໍ່ວິນແມ່ນເບັງຈະທຳການປັບເງິນຂຶ້ນໄປເນາະທຸກຄົນເນາະ ເພື່ອໃຫ້ຕົວເອງໄດ້ທັງຕົ້ນທຶນ ແລ້ວກະກຳໄລກັບມາເນາະ. ສຳລັບອໍເດີນີ້ເນາະທຸກຄົນເນາະ ເຮົາຈະກຽມເຂົ້າອໍເດີບາຍເນາະທຸກຄົນເນາະ. ໂອເຄເນາະ ເພາະວ່າເປັນຈັງຫວະທີ່ວ່າແຮງຂາຍດັນມາ ແລ້ວມີແຮງຊື້ຜັກດັນລາຄາຂຶ້ນສູງແຮງເນາະ ແລ້ວມີໂອກາດທີ່ຕະຫຼາດຈະເປັນເທຣນຂາຂຶ້ນໄປອີກເນາະ. ກໍເລີຍວ່າ ເອົາ ທຳການກົດຊື້ຂຶ້ນໄປເນາະ. ລອງມາລຸ້ນເບິ່ງນຳກັນເນາະວ່າເຮົາຈະວິນບໍ່ເນາະ. ສຳລັບອໍເດີນີ້ເນາະ ຖືວ່າເຮົາກໍເກືອບພອດແຕກໄປເນາະ ສຳລັບມື້ນີ້ເນາະ, ແຕ່ວ່າເຮົາກໍຍັງຄົງຢືນໄດ້ເນາະທຸກຄົນເນາະ, ຍັງຄົງຟື້ນຂຶ້ນມາໄດ້ເນາະ. ມາລຸ້ນເບິ່ງນຳກັນ ອໍເດີນີ້ເນາະ. ໂອ້ຍ ເກືອບ ເກືອບເນາະທຸກຄົນເນາະ, ເກືອບທີ່ຈະຜັກດັນລາຄາລົງມາເນາະ ອໍເດີນີ້ເນາະ. ອີກອໍເດີໜຶ່ງເນາະ ເປັນອໍເດີສຸດທ້າຍເນາະ, ມາເບິ່ງນຳກັນວ່າຈະວິນບໍ່. ອໍເດີສຸດທ້າຍນີ້ເປັນອໍເດີທີ່ໂຄດອາຖັນເນາະ ໃນຮອບເທຣດຂອງເຮົາແຕ່ລະເທື່ອເນາະທຸກຄົນເນາະ. ມາເບິ່ງນຳກັນທຸກຄົນເນາະ. ດຽວນີ້ມາ ແຮງຊື້ເຂົ້າມາເຕັມແບບນີ້ເນາະ ຖືວ່າມີໂອກາດທີ່ຕະຫຼາດຈະຜັກດັນລາຄາຂຶ້ນໄປເນາະ, ແຕ່ວ່າກໍບໍ່ມີອີ່ຫຍັງແນ່ນອນເນາະ. ດຽວເຮົາມາລຸ້ນເບິ່ງນຳກັນທຸກຄົນເນາະ. ອໍເດີສຸດທ້າຍນີ້ເປັນອໍເດີທີ່ຄ່ອນຂ້າງວ່າອາຖັນເນາະ, ກັບອໍເດີທຳອິດນີ້ບໍ່ເຄີຍວິນຈັກເທື່ອເນາະ, ມັນຕ້ອງຄູນເງິນຂຶ້ນໄປຫຼາຍໆເທື່ອມັນຈຶ່ງຊິວິນເນາະ ອໍເດີສຸດທ້າຍເນາະ. ໂອ້ໂຫຍ ຂຶ້ນໄດ້ບໍ່? ຂຶ້ນອີກໄດ້ບໍ່? ໄປອີກ ອີກ ນິ່ງໆ ໂອເຄ ສວຍ. ຖືວ່າເຮົາບັນລຸຕາມເປົ້າໄດ້ເນາະທຸກຄົນເນາະ ສຳລັບການເທຣດຂອງເຮົາໃນມື້ນີ້ເນາະ. ໃນເມື່ອມັນສາມາດບັນລຸຕາມເປົ້າໄດ້ ເຮົາກໍຖືວ່າມີກຳໄລເນາະທຸກຄົນເນາະ, ມີກຳໄລມາທີ່ 107 USDT ເນາະ. ກະສຳລັບຄລິບນີ້ກໍຖືວ່າຈະປະມານນີ້ເນາະທຸກຄົນເນາະ. ກະເອີ້ນວ່າການເທຣດກໍເປັນອີ່ຫຍັງທີ່ມີຄວາມສ່ຽງເນາະ ໃຫ້ທຸກຄົນເຫັນນັ້ນແຫຼະເນາະ. ສະນັ້ນ ສຳລັບໃຜທີ່ຢາກຈະເທຣດກໍຕ້ອງສຶກສາໃຫ້ມັນດີໆເນາະທຸກຄົນເນາະ. ການຫາເງິນຈາກການເທຣດແມ່ນຢູ່ວ່າມັນງ່າຍ ແຕ່ມັນກໍເສຍງ່າຍຄືກັນເນາະ. ສະນັ້ນຄລິບນີ້ກໍຖືວ່າປະມານນີ້, ຢ້ຳທ້າຍຄລິບວ່າການລົງທຶນມີຄວາມສ່ຽງເດີເນາະ. ສຳລັບໃຜທີ່ຈະເຂົ້າມາເກັງກຳໄລ ຈະເຂົ້າມາລົງທຶນ ກໍຕ້ອງສຶກສາໃຫ້ມັນດີໆເນາະ. ຖ້າບໍ່ມີຄວາມຮູ້ກໍບໍ່ຄວນລົງທຶນ ເພາະການລົງທຶນມີຄວາມສ່ຽງເດີທຸກຄົນເດີ. ບາຍບາຍ.